ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນສຸກທີ 19 ທັນວາ 2025 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍຈິນດາ ສີພາລາ. ສະບາຍດີຕອນເຊົ້າຈິນດາ. ສະບາຍດີຕອນເຊົ້າສຸລິວັນ. ເຈົ້າ, ສຳລັບເຊົ້ານີ້ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທຳອິດນີ້ໄປທີ່ຂ່າວຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ໄດ້ເນັ້ນໜັກເຖິງຄວາມຈຳເປັນທີ່ຈະຕ້ອງປະຕິຮູບລັດວິສາຫະກິດຮອບດ້ານ ແລະ ເຖິງກົກເຖິງຮາກ ເພື່ອຊຸກຍູ້ການພັດທະນາເສດຖະກິດຂອງປະເທດ ໃນໂອກາດທີ່ເຂົ້າຮ່ວມກອງປະຊຸມສະຫຼຸບວຽກງານປະຕິຮູບລັດວິສາຫະກິດປະຈຳປີ 2025. ໃນໂອກາດທີ່ໃຫ້ກຽດເຂົ້າຮ່ວມກອງປະຊຸມສະຫຼຸບວຽກງານປະຕິຮູບລັດວິສາຫະກິດປະຈຳປີ 2025 ໃນວັນທີ 17 ທັນວາ 2025, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ໂອ້ລົມ ແລະ ໃຫ້ທິດຊີ້ນຳບາງທິດທາງ ແລະ ຄາດໝາຍສູ້ຊົນໃນການປະຕິຮູບລັດວິສາຫະກິດໃນຕໍ່ໜ້າ, ໂດຍທ່ານປະທານປະເທດໄດ້ຊີ້ເຫັນເຖິງບັນຫາທີ່ລັດວິສາຫະກິດລາວກຳລັງປະເຊີນ, ໂດຍສະເພາະແມ່ນການດຳເນີນທຸລະກິດທີ່ບໍ່ມີປະສິດທິຜົນ, ການສະຫຼຸບທຶນ ແລະ ການສ້າງໜີ້ສິນໃຫ້ລັດຖະບານ. ຊັບສິນຂອງລັດວິສາຫະກິດໃນປັດຈຸບັນກວມເອົາເຖິງ 135 ສ່ວນຮ້ອຍຂອງ GDP, ແຕ່ອັດຕາຜົນຕອບແທນຕໍ່ຊັບສິນມີພຽງ 0.83 ສ່ວນຮ້ອຍເທົ່ານັ້ນ, ຖືວ່າຕ່ຳຢ່າງໜ້າຕົກໃຈ. ສະຖານະການດັ່ງກ່າວໄດ້ກະທົບຢ່າງໜັກໜ່ວງຕໍ່ງົບປະມານແຫ່ງລັດ ແລະ ພື້ນຖານເສດຖະກິດຂອງຊາດ. ທ່ານປະທານປະເທດໄດ້ສະເໜີແຜນປະຕິຮູບສະເພາະເຈາະຈົງເປັນສາມໄລຍະ, ໂດຍເນັ້ນໃສ່ການປັບປຸງກົງຈັກການຄຸ້ມຄອງ, ການເພີ່ມຄວາມໂປ່ງໃສ ແລະ ການຍົກສູງປະສິດທິພາບ. ໄລຍະການປະຕິຮູບເປົ້າໝາຍຫຼັກໄລຍະສັ້ນໃນປີ 2026 ແມ່ນປະເມີນສະຖານະພາບ, ປັບປຸງໂຄງສ້າງໜີ້ສິນ, ເພີ່ມຄວາມໂປ່ງໃສ ແລະ ແຍກບົດບາດລະຫວ່າງລັດກັບລັດວິສາຫະກິດ. ໄລຍະກາງແຕ່ປີ 2026 ຫາ 2030 ແມ່ນປັບປຸງນິຕິກຳ, ສ້າງກົດລະບຽບການຄຸ້ມຄອງ, ປະຕິຮູບໂຄງສ້າງ ແລະ ປັບປຸງຄຸນນະພາບພະນັກງານ. ໄລຍະຍາວແຕ່ປີ 2026 ຫາ 2035 ແມ່ນໄລຍະເຮັດໃຫ້ລັດວິສາຫະກິດມີຄວາມເຂັ້ມແຂງ, ເປັນເຈົ້າພາທາງ ແລະ ສ້າງກຳໄລເພື່ອເພີ່ມທຶນຮອນ. ໜຶ່ງລະແມ່ນປັບປຸງພາລະບົດບາດໜ້າທີ່ຂອງລັດວິສາຫະກິດໃຫ້ມັນແຈ້ງຊະ, ແຍກໃຫ້ມັນເຫັນ. ແກ້ໄຂການພົວພັນລະຫວ່າງການຄຸ້ມຄອງມະຫາພາກຂອງລັດກັບລັດວິສາຫະກິດນີ້ ຕ້ອງມີຄວາມເປັນເຈົ້າແຫຼະ ລັດວິສາຫະກິດ ຕ້ອງເບິ່ງດູສິດເປັນເຈົ້າແນວໃດ, ການຄຸ້ມຄອງແນວໃດ, ຄວາມຮັບຜິດຊອບແນວໃດ, ເວົ້າໃຫ້ມັນແຈ້ງ. ອັນທີສອງແມ່ນປັບປຸງກົງຈັກກົນໄກການບໍລິຫານທຸລະກິດ, ແມ່ນປັບປຸງການບໍລິຫານຂອງລັດວິສາຫະກິດທີ່ໃຫຍ່. ປະທານສະພາບໍລິຫານນີ້ຊິເຮັດແນວໃດໃນຕໍ່ໄປນີ້? ບັດນີ້ການປັບປຸງກົງຈັກກົນໄກການບໍລິຫານຂອງລັດວິສາຫະກິດນີ້ແມ່ນຕ້ອງເລືອກເຟ້ນເອົາຜູ້ມີຄວາມຮູ້ຄວາມສາມາດ ຄືຂ້າພະເຈົ້າເວົ້າເມື່ອກີ້ນີ້ແຫຼະ. ມັນຕ້ອງເປັນມືອາຊີບ, ນັບມື້ນັບຫັນເຂົ້າໄປສູ່ມືອາຊີບ, ມັນຈັ່ງຊິໄປລອດ. ເອົາເຕັກໂນໂລຊີໃໝ່ເຂົ້າມາເສີມໃສ່, ເຂົ້າມາແທນທີ່. ອັນນີ້ແບ່ງໜ້າທີ່ກັນຈະແຈ້ງ, ຜູ້ໃດເຮັດອັນໃດ. ບັດນີ້ຄະນະປະຕິຮູບລັດວິສາຫະກິດນີ້ ແມ່ນວາງຍຸດທະສາດແຕ່ລະໄລຍະຫັ້ນນະ, ຢາກໃຫ້ຊຸກຍູ້ແຜນປະຕິຮູບໃຫ້ມີປະສິດທິຜົນໄປພ້ອມໆກັນໂລດ. ເອົາໃຈໃສ່ຕິດຕາມການນຳໃຊ້ຊັບສິນທຶນຮອນຂອງລັດ, ປະເມີນຮອບດ້ານ, ປັບປຸງປະຕິຮູບ ແລະ ຄຸ້ມຄອງຢ່າງໃກ້ຊິດຕໍ່ການເຄື່ອນໄຫວຂອງລັດວິສາຫະກິດຂອງປະເທດເຮົາ. ບາດນີ້ກະຊວງຂະແໜງການທ້ອງຖິ່ນ ຕ້ອງມີພາລະບົດບາດ, ມີພັນທະຮ່ວມມື ໃຫ້ຄວາມສະດວກ, ອຸ້ມຊູຍູ້ໜູນ, ຕິດຕາມກວດກາລັດວິສາຫະກິດທີ່ຢູ່ໃນທ້ອງຖິ່ນໂຕເອງ, ທີ່ຢູ່ຂຶ້ນກັບອຳນາດຄວາມຮັບຜິດຊອບຂອງກະຊວງເຈົ້າ, ຂອງຂະແໜງການ. ທ່ານປະທານປະເທດໄດ້ຮຽກຮ້ອງໃຫ້ກະຊວງການເງິນ, ຄະນະກຳມະການປະຕິຮູບລັດວິສາຫະກິດ ແລະ ໜ່ວຍງານກ່ຽວຂ້ອງ ຈັດຕັ້ງປະຕິບັດແຜນປະຕິຮູບຢ່າງເຂັ້ມງວດ, ມີເປົ້າໝາຍທີ່ຊັດເຈນ ແລະ ຕິດຕາມກວດກາຄວາມຄືບໜ້າຢ່າງສະໝ່ຳສະເໝີ, ເນັ້ນໃຫ້ມີການສະໜັບສະໜູນການລົງທຶນຈາກຕ່າງປະເທດເຂົ້າໃນລັດວິສາຫະກິດທີ່ມີສັກກະຍະພາບ, ເພື່ອນຳເອົາເຕັກໂນໂລຊີ, ຄວາມຮູ້ ແລະ ທຶນມາສູ່ລາວ, ຮຽກຮ້ອງໃຫ້ການປະຕິຮູບດຳເນີນໄປຕາມກົດໝາຍຂອງລາວ ແລະ ມາດຕະຖານສາກົນ, ໂດຍສະເພາະແມ່ນກົດໝາຍວ່າດ້ວຍລັດວິສາຫະກິດ, ກົດໝາຍວ່າດ້ວຍການລົງທຶນ ແລະ ກົດໝາຍວ່າດ້ວຍທະນາຄານ. ທ່ານປະທານປະເທດໄດ້ເນັ້ນໃຫ້ມີການປັບປຸງການຄຸ້ມຄອງ, ປະສິດທິພາບການດຳເນີນງານ ແລະ ຄວາມຮັບຜິດຊອບໃນການດຳເນີນງານຂອງລັດວິສາຫະກິດ. ການປະຕິຮູບດັ່ງກ່າວແມ່ນສຳຄັນຫຼາຍຕໍ່ການຟື້ນຟູຄວາມໝັ້ນຄົງທາງດ້ານເສດຖະກິດຂອງລາວ ແລະ ເປັນການກະກຽມສຳລັບວົງຈອນການພັດທະນາ 2026 ຫາ 2030. ໃນວັນທີ 17 ທັນວາ 2025 ສະຫະພັນແມ່ຍິງກະຊວງການເງິນໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານໄລຍະ 5 ປີ 2021 ຫາ 2025 ແລະ ທິດທາງແຜນການ 5 ປີ 2026 ຫາ 2030. ສະຫະພັນແມ່ຍິງກະຊວງການເງິນຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານ 5 ປີ ໂດຍການເຂົ້າຮ່ວມຂອງສະຫາຍນາງ ອາລີ ວົງນໍບຸນທຳ ປະທານສູນກາງສະຫະພັນແມ່ຍິງລາວ, ສະຫາຍນາງ ພອນວັນ ອຸທະວົງ ຮອງເລຂາຄະນະບໍລິຫານງານພັກ, ຮອງລັດຖະມົນຕີກະຊວງການເງິນ, ມີຄະນະບໍລິຫານງານສະຫະພັນແມ່ຍິງລາວ, ປະທານຄະນະບໍລິຫານງານສະຫະພັນແມ່ຍິງ ພ້ອມດ້ວຍບັນດາສະຫາຍສະມາຊິກແມ່ຍິງອ້ອມຂ້າງກະຊວງການເງິນເຂົ້າຮ່ວມ. ກອງປະຊຸມໄດ້ສະຫຼຸບການເຄື່ອນໄຫວວຽກງານຂອງສະຫະພັນແມ່ຍິງກະຊວງການເງິນໄລຍະ 1 ປີ ກໍຄືຕັ້ງແຕ່ປີ 2021 ຈົນມາເຖິງ 2025 ທີ່ຜ່ານມາແດ່ ແລະ ທິດທາງແຜນການ 5 ປີຕໍ່ໜ້າ 2026 ຫາ 2030 ແລະ ຄະນະບໍລິຫານງານສະຫະພັນແມ່ຍິງກະຊວງການເງິນສະໄໝທີ 6 ເຊິ່ງກອງປະຊຸມກໍໄດ້ຮັບຮອງເອົາບົດລາຍງານການເມືອງຂອງສະຫະພັນແມ່ຍິງກະຊວງການເງິນ ໂດຍມີຄວາມເປັນເອກະພາບສູງຕໍ່ກັບການເຄື່ອນໄຫວວຽກງານນຳພາຂອງການຈັດຕັ້ງປະຕິບັດໜ້າທີ່ໄລຍະທີ່ຜ່ານມາ. ພ້ອມກັນນັ້ນກໍເປັນເອກະພາບຕໍ່ກັບທິດທາງແຜນການເຄື່ອນໄຫວວຽກງານໃນຕໍ່ໜ້າ, ໂດຍໄດ້ຮັບຮອງເອົາແຜນພັດທະນາແມ່ຍິງຂອງກະຊວງການເງິນ 5 ປີ 2026 ຫາ 2030, ບົດສຳຫຼວດນຳພາລວມຂອງຄະນະບໍລິຫານງານສະຫະພັນແມ່ຍິງກະຊວງການເງິນ, ທັງຕີລາຄາສູງຕໍ່ກັບຄວາມພະຍາຍາມອັນຕັ້ງໜ້າ ແລະ ຄວາມເປັນເຈົ້າການໃນການປະດິດສ້າງ, ເສີມຂະຫຍາຍມູນເຊື້ອບົດຮຽນທີ່ຖອດຖອນໄດ້ໃນການນຳພາຂອງຄະນະສະຫະພັນແມ່ຍິງ, ສາມາດນຳພາຈັດຕັ້ງປະຕິບັດບັນດາມະຕິກອງປະຊຸມໃຫຍ່ໃຫ້ປາກົດຜົນເປັນຈິງ. ພ້ອມກັນນັ້ນ, ໄດ້ສະແດງຄວາມຊົມເຊີຍຕໍ່ຄະນະສະຫະພັນແມ່ຍິງທີ່ມີຄວາມສາມັກຄີ ເປັນເອກະພາບໜັກແໜ້ນ, ທັງເປັນເຈົ້າການໃນການແກ້ໄຂຈຸດອ່ອນ ແລະ ຂໍ້ຄົງຄ້າງໃນການຜ່ານຂໍ້ຕົກລົງ ດ້ວຍການຍ້ອງຍໍຜົນງານ ແລະ ການຈັດຕັ້ງປະຕິບັດຂອງຄະນະບໍລິຫານງານສະຫະພັນແມ່ຍິງ ຜ່ານຂໍ້ຕົກລົງຮັບຮອງຂອງຄະນະບໍລິຫານງານສະຫະພັນແມ່ຍິງກະຊວງການເງິນ ກໍຄື ໄດ້ມີການສະຫຼຸບຮັບຟັງບົດໂອ້ລົມຂອງສະຫາຍນາງ ອາລີ ວົງນໍບຸນທຳ ປະທານສູນກາງສະຫະພັນແມ່ຍິງລາວ, ໂດຍສະເໜີໃຫ້ສືບຕໍ່ຕັ້ງໜ້າໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງຜູ້ແທນແມ່ຍິງທົ່ວປະເທດຄັ້ງທີ 9, ການເຄື່ອນໄຫວວຽກງານພາລະບົດບາດສິດໜ້າທີ່ຂອງສະຫະພັນແມ່ຍິງຢ່າງຕັ້ງໜ້າ, ໂດຍຜ່ານການດຳເນີນງານຊີວິດການເມືອງ ແລະ ສ້າງຂະບວນການເຄື່ອນໄຫວຢ່າງເປັນປົກກະຕິ ເພື່ອຍົກສູງຄວາມສາມັກຄີພາຍໃນ ແລະ ພາຍນອກ. ໄປຕໍ່ທີ່ກະຊວງເຕັກໂນໂລຊີ ແລະ ການສື່ສານ ສຳເລັດຝຶກອົບຮົມວຽກງານເຕັກໂນໂລຊີ ແລະ ການສື່ສານ ໃຫ້ແກ່ພະແນກເຕັກໂນໂລຊີ ແລະ ການສື່ສານທົ່ວປະເທດ. ປິດຝຶກອົບຮົມວຽກງານເຕັກໂນໂລຊີ ແລະ ການສື່ສານໃຫ້ແກ່ພະແນກເຕັກໂນໂລຊີ ແລະ ການສື່ສານທົ່ວປະເທດ. ເຂົ້າຮ່ວມເປັນປະທານມີທ່ານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີບັນດາທ່ານຮອງລັດຖະມົນຕີ, ຫົວໜ້າ, ຮອງຫົວໜ້າກົມ, ສູນ, ສະຖາບັນ, ອົງການ, ຫົວໜ້າ, ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານທົ່ວປະເທດເຂົ້າຮ່ວມ. ການຝຶກອົບຮົມໃນຄັ້ງນີ້ເພື່ອໃຫ້ພະແນກເຕັກໂນໂລຊີ ແລະ ການສື່ສານຈາກທຸກແຂວງທົ່ວປະເທດ ເພື່ອຂັບເຄື່ອນໃນການຫັນເປັນດິຈິຕອນຂອງ ສປປ ລາວ. ເປົ້າໝາຍການເສີມຂະຫຍາຍຄວາມຮູ້, ທັກສະ ແລະ ຄວາມສາມາດນຳພາຂອງພະແນກເຕັກໂນໂລຊີ ແລະ ການສື່ສານປະຈຳແຂວງ. ການຝຶກອົບຮົມຈະຊ່ວຍໃຫ້ທ່ານເຂົ້າໃຈຢ່າງເລິກເຊິ່ງເຖິງນະໂຍບາຍ ແລະ ບັນດານິຕິກຳທີ່ຕິດພັນກັບວຽກງານດິຈິຕອນແຫ່ງຊາດ, ປັບປຸງທັກສະການບໍລິຫານບັນດາແຜນງານ ແລະ ເພີ່ມທະວີການປະສານງານລະຫວ່າງສູນກາງ ແລະ ທ້ອງຖິ່ນ. ຊຸດຝຶກອົບຮົມຄັ້ງນີ້ແມ່ນການເສີມສ້າງສັກກະຍະພາບໃຫ້ແກ່ພະແນກເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ, ບັນດາແຂວງທົ່ວປະເທດ ໃນການປະຕິບັດວຽກງານການຫັນເປັນດິຈິຕອນ, ພ້ອມທັງເປັນການຍົກລະດັບປະສິດທິຜົນຂອງການພັດທະນາທາງດ້ານດິຈິຕອນໃນທຸກແຂວງ, ເພື່ອເປັນການເສີມສ້າງຂອດການປະສານງານຢ່າງໃກ້ຊິດລະຫວ່າງກະຊວງ ແລະ ແຂວງ, ທັງເປັນການສ້າງການຫັນເປັນດິຈິຕອນທີ່ເຂັ້ມແຂງໃນທຸກໆແຂວງ, ເພື່ອພັດທະນາການບໍລິການຂອງພາກລັດ, ການພັດທະນາເສດຖະກິດ ແລະ ການປັບປຸງຄຸນນະພາບຊີວິດຂອງປະຊາຊົນໄດ້ໄວຂຶ້ນ. ການຫັນເປັນດິຈິຕອນແມ່ນວຽກງານທີ່ສຳຄັນ ຮ່ວມກັນລະຫວ່າງສູນກາງ ແລະ ທ້ອງຖິ່ນ. ການຝຶກອົບຮົມນີ້ເປັນອີກຂັ້ນຕອນໜຶ່ງທີ່ຈະສ້າງຄວາມເຂັ້ມແຂງຢູ່ບັນດາແຂວງໃນທົ່ວປະເທດ ເພື່ອເຮັດໃຫ້ການຫັນເປັນດິຈິຕອນດຳເນີນໄປຢ່າງມີປະສິດທິຜົນ ແລະ ສາມາດປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມໃຫ້ນັບມື້ມີບາດກ້າວຂະຫຍາຍຕົວຂຶ້ນ. ໄດ້ມີພິທີເຊັນບົດບັນທຶກຂໍ້ຕົກລົງວ່າດ້ວຍການຮ່ວມມືພັດທະນາ ແລະ ການບໍລິການຖານລະບົບຢັ້ງຢືນຕົວຕົນທາງດ້ານດິຈິຕອນ ເພື່ອເປັນການສົ່ງເສີມຄວາມປອດໄພໃນການເຂົ້າເຖິງການເຮັດທຸລະກຳທາງດ້ານເອເລັກໂທຣນິກຢູ່ໃນປະເທດລາວ. ໃນວັນທີ 17 ທັນວາ 2025 ກົມເຕັກໂນໂລຊີດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ແລະ ທະນາຄານສົ່ງເສີມກະສິກຳຈຳກັດ ໄດ້ລົງນາມເຊັນບົດບັນທຶກຂໍ້ຕົກລົງວ່າດ້ວຍການຮ່ວມມືການພັດທະນາ ແລະ ການບໍລິການຖານລະບົບຢັ້ງຢືນຕົວຕົນທາງດ້ານດິຈິຕອນ ເພື່ອສົ່ງເສີມຄວາມປອດໄພໃນການເຂົ້າເຖິງການເຮັດທຸລະກຳທາງດ້ານເອເລັກໂທຣນິກ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍການລົງນາມລະຫວ່າງທ່ານນາງ ສິລິລັກ ໄຊຍະບຸນຊູ ຫົວໜ້າກົມເຕັກໂນໂລຊີດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ແລະ ທ່ານ ພິລາວັນ ສໍພາບມີໄຊ ຜູ້ອຳນວຍການທະນາຄານສົ່ງເສີມກະສິກຳຈຳກັດ. ໃຫ້ກຽດເຂົ້າຮ່ວມຂອງທ່ານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານ ພົງສະຫວັດ ເສນາພວນ ປະທານສະພາບໍລິຫານທະນາຄານສົ່ງເສີມກະສິກຳ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ໃນການລົງນາມບົດບັນທຶກຄວາມເຂົ້າໃຈໃນຄັ້ງນີ້, ທັງສອງຝ່າຍຈະໄດ້ຮ່ວມມືການພັດທະນາ ແລະ ການບໍລິການຖານລະບົບການຢັ້ງຢືນຕົວຕົນທາງດິຈິຕອນ ຕາມຂອບເຂດການຮ່ວມມືທີ່ໄດ້ມີການກຳນົດໄວ້ຄື ພັດທະນາ ແລະ ບໍລິການຖານລະບົບການຢັ້ງຢືນຕົວຕົນທາງດິຈິຕອນ ສຳລັບການເຮັດທຸລະກຳທາງດ້ານທະນາຄານ, ການບໍລິການທາງພາກລັດ ແລະ ເອກະຊົນ, ພ້ອມທັງພັດທະນາລະບົບຍ່ອຍ ເພື່ອເປັນການກວດສອບຄວາມໜ້າເຊື່ອຖືຂອງລູກຄ້າ ແລະ ການຢັ້ງຢືນຄວາມຖືກຕ້ອງຂອງເອກະສານທາງເອເລັກໂທຣນິກ, ການສ້າງຕັ້ງ ແລະ ການຮ່ວມບໍລິການຖານຂໍ້ມູນກາງ ສຳລັບການຢັ້ງຢືນຕົວຕົນທີ່ສັງລວມຂໍ້ມູນຈາກຫຼາຍພາກສ່ວນ ເພື່ອໃຫ້ທະນາຄານ, ບໍລິສັດໂທລະຄົມ ແລະ ຜູ້ໃຫ້ບໍລິການອື່ນໆ ນຳໃຊ້ເປັນແຫຼ່ງອ້າງອີງໃນການຢັ້ງຢືນຕົວຕົນ ແລະ ການດຳເນີນການຄົ້ນຄວ້າ, ສ້າງຮ່າງນິຕິກຳ, ແຜນຍຸດທະສາດ ແລະ ນະໂຍບາຍທີ່ກ່ຽວຂ້ອງກັບການຄຸ້ມຄອງ ແລະ ການດຳເນີນຖານລະບົບການຢັ້ງຢືນຕົວຕົນເອເລັກໂທຣນິກ. ທັງນີ້ກໍເພື່ອເປັນການຜັນຂະຫຍາຍວິໄສທັດ, ຍຸດທະສາດ ແລະ ແຜນພັດທະນາເສດຖະກິດດິຈິຕອນແຫ່ງຊາດ ໃນຍຸດທະສາດທີ 2 ວ່າດ້ວຍການພັດທະນາພື້ນຖານໂຄງລ່າງ ແລະ ຍຸດທະສາດທີ 5 ວ່າດ້ວຍການພັດທະນາຜະລິດຕະພັນ ແລະ ການບໍລິການ ປະກອບສ່ວນເຂົ້າໃນການສ້າງເສດຖະກິດດິຈິຕອນ ແລະ ການສົ່ງເສີມການຫັນເປັນດິຈິຕອນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ປາກົດຜົນເປັນຈິງເທື່ອລະກ້າວ. ໃນວັນທີ 17 ທັນວາ 2025 ທີ່ສຳນັກງານຄະນະພົວພັນຕ່າງປະເທດສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງສາທາລະນະລັດຝຣັ່ງ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດນີ້, ທ່ານ ບຸນເຫຼືອ ພັນດານຸວົງ ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຊົມເຊີຍທ່ານນາງ ເບເນດິກ ເດຊອງ ທີ່ໄດ້ຖືກແຕ່ງຕັ້ງໃຫ້ມາດຳລົງຕຳແໜ່ງເປັນເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງສາທາລະນະລັດຝຣັ່ງຄົນໃໝ່ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມທັງຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງລາວ ແລະ ຝຣັ່ງ ຕະຫຼອດໄລຍະ 72 ປີຜ່ານມາ ກໍຄືປັດຈຸບັນ ແລະ ສະແດງຄວາມຂອບໃຈຢ່າງສູງຕໍ່ລັດຖະບານ ແລະ ປະຊາຊົນຝຣັ່ງ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອເຂົ້າໃນການສ້າງສາພັດທະນາ ສປປ ລາວ ໄລຍະຜ່ານມາ, ໂດຍສະເພາະແມ່ນການຊຸກຍູ້ໃຫ້ວັດຖຸ ແລະ ສະຖານທີ່ສຳຄັນທາງປະຫວັດສາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າເປັນມໍລະດົກໂລກທີ່ຜ່ານມາ. ພ້ອມນັ້ນຍັງໄດ້ສະແດງຄວາມເຊື່ອໝັ້ນວ່າ ດ້ວຍປະສົບການທາງດ້ານການທູດ, ບົດຮຽນ ແລະ ຄວາມຮູ້ຄວາມສາມາດທີ່ອຸດົມສົມບູນຂອງທ່ານທູດ ຈະຊ່ວຍສືບຕໍ່ຊຸກຍູ້ ແລະ ສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດ ທັງໃນຂອບສອງຝ່າຍ ແລະ ຫຼາຍຝ່າຍ ໃຫ້ນັບມື້ໄດ້ຮັບການພັດທະນາຍິ່ງໆຂຶ້ນ, ໂດຍສະເພາະການແລກປ່ຽນຢ້ຽມຢາມເຊິ່ງກັນແລະກັນຂອງຄະນະຜູ້ແທນຂັ້ນຕ່າງໆ, ລວມທັງການໄປມາຫາສູ່ກັນລະຫວ່າງປະຊາຊົນສອງຊາດ ເພື່ອເປັນພື້ນຖານໃຫ້ແກ່ການເສີມຂະຫຍາຍການຮ່ວມມືດ້ານການຄ້າ, ການລົງທຶນ, ການສຶກສາ, ສາທາລະນະສຸກ, ການທ່ອງທ່ຽວ ແລະ ຂະແໜງການອື່ນໆທີ່ມີທ່າແຮງ, ຊຸກຍູ້ການຈັດຕັ້ງປະຕິບັດບັນດາສັນຍາການຮ່ວມມືທີ່ສອງຝ່າຍໄດ້ຮ່ວມກັນລົງນາມຜ່ານມາໃຫ້ປາກົດຜົນເປັນຈິງ. ໃນໂອກາດນີ້ ທ່ານເອກອັກຄະລັດຖະທູດກໍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ທ່ານຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງຕີລາຄາສູງເຖິງການພົວພັນຮ່ວມມືລະຫວ່າງສອງປະເທດ ຝຣັ່ງ ແລະ ລາວ, ເຊິ່ງກວມເອົາຫຼາຍຂົງເຂດວຽກງານດັ່ງກ່າວ ແລະ ໄດ້ຢືນຢັນວ່າ ໄລຍະການປະຕິບັດໜ້າທີ່ການທູດຢູ່ ສປປ ລາວ, ຕົນເອງຈະພະຍາຍາມຢ່າງສຸດຄວາມສາມາດໃນການເປັນຂົວຕໍ່ປະສານສົມທົບລະຫວ່າງພາກສ່ວນຕ່າງໆທີ່ກ່ຽວຂ້ອງຂອງຝຣັ່ງ ແລະ ລາວ ເພື່ອສືບຕໍ່ປະກອບສ່ວນຊຸກຍູ້ສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືໃຫ້ມີບາດກ້າວໃໝ່ ແລະ ຂະຫຍາຍຕົວຍິ່ງໆຂຶ້ນໄປ. ໃນຕອນທ້າຍ, ທ່ານ ບຸນເຫຼືອ ພັນດານຸວົງ ໄດ້ອວຍພອນໃຫ້ທ່ານເອກອັກຄະລັດຖະທູດ ຈົ່ງມີສຸຂະພາບເຂັ້ມແຂງ ແລະ ປະສົບຜົນສຳເລັດໃນການປະຕິບັດໜ້າທີ່ອັນມີກຽດສູງສົ່ງຂອງຕົນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສະຖາບັນເລືອດແຫ່ງຊາດ ອົງການກາແດງແຫ່ງຊາດລາວ ໄດ້ຈັດສຳມະນາການປຸກລະດົມບໍລິຈາກເລືອດ ແລະ ກົດໝາຍວຽກງານເລືອດ ຂຶ້ນໃນວັນທີ 18 ທັນວາ 2025 ຢູ່ທີ່ນະຄອນຫຼວງວຽງຈັນ. ຈັດສຳມະນາການປຸກລະດົມບໍລິຈາກເລືອດ ແລະ ກົດໝາຍວຽກງານເລືອດ ໂດຍການເປັນປະທານຂອງ ດຣ. ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ ອົງການກາແດງແຫ່ງຊາດລາວ, ມີ ດຣ. ນາງ ວອນ ໂຊຢອງ ຜູ້ອຳນວຍການໃຫຍ່ສູນເລືອດແຫ່ງຊາດ ອົງການກາແດງແຫ່ງຊາດ ສາທາລະນະລັດເກົາຫຼີ ພ້ອມດ້ວຍຜູ້ຕາງໜ້າຈາກກະຊວງ, ສຳນັກງານ, ອົງການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ດຣ. ຈັນທະລາ ສຸກສາຄອນ ໄດ້ກ່າວວ່າ, ປັດຈຸບັນນີ້ການບໍລິຈາກເລືອດຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນປັດຈຸບັນສາມາດບັນລຸໄດ້ 1 ສ່ວນຮ້ອຍຂອງພົນລະເມືອງລາວ, ເມື່ອທຽບໃສ່ກັບອົງການອະນາໄມໂລກກຳນົດຢ່າງໜ້ອຍຕ້ອງໃຫ້ບັນລຸໄດ້ 2 ສ່ວນຮ້ອຍຂອງພົນລະເມືອງພາຍໃນປະເທດ. ສຳລັບຢູ່ສາທາລະນະລັດເກົາຫຼີ, ຈາກການລາຍງານຕົວເລກຂອງຜູ້ບໍລິຈາກເລືອດສາມາດບັນລຸເຖິງ 5.5 ສ່ວນຮ້ອຍຂອງພົນລະເມືອງພາຍໃນປະເທດ, ເມື່ອທຽບໃສ່ກັບປະເທດເຮົາແມ່ນຫ້າເທົ່າ. ຈາກຜົນສຳເລັດ ແລະ ປະສົບການຂອງປະເທດດັ່ງກ່າວ, ຈຶ່ງມີຄວາມສຳຄັນຫຼາຍທີ່ເປັນໂອກາດທີ່ດີໃນການຈັດສຳມະນາໃນຄັ້ງນີ້ ເພື່ອຖອດຖອນບົດຮຽນ, ແລກປ່ຽນບົດຮຽນເຊິ່ງກັນແລະກັນ, ເພື່ອນຳໄປສູ່ຜົນສຳເລັດໃນລະດັບຄາດໝາຍທີ່ກຳນົດໄວ້, ໂດຍສະເພາະແມ່ນນິຕິກຳກ່ຽວກັບວຽກງານເລືອດ ໃຫ້ໄດ້ຖືກຮັບຮອງ ແລະ ນຳໄປສູ່ການຈັດຕັ້ງປະຕິບັດ. ການສຳມະນາໃນຄັ້ງນີ້ເພື່ອທົບທວນຄືນນະໂຍບາຍກ່ຽວກັບເລືອດສະບັບປັດຈຸບັນ ແລະ ການກະກຽມສ້າງກົດໝາຍວ່າດ້ວຍວຽກງານເລືອດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ແລກປ່ຽນບົດຮຽນກ່ຽວກັບການປຸກລະດົມການຈັດຫາເລືອດຂອງອົງການກາແດງແຫ່ງຊາດລາວ ແລະ ອົງການກາແດງແຫ່ງຊາດສາທາລະນະລັດເກົາຫຼີ. ໃນການລົງເລິກດ້ານວິຊາການທີ່ກ່ຽວຂ້ອງ, ເຊິ່ງຫົວຂໍ້ກອງປະຊຸມປະກອບມີນະໂຍບາຍເລືອດແຫ່ງຊາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ປະຫວັດ ແລະ ຄວາມເປັນມາຂອງວຽກງານເລືອດ, ປະຫວັດຄວາມເປັນມາກ່ຽວກັບກົດໝາຍເລືອດ ແລະ ນິຕິກຳທີ່ກ່ຽວຂ້ອງກັບວຽກງານເລືອດ, ບົດຮຽນກ່ຽວກັບມາດຕະຖານໃນການຄຸ້ມຄອງຄວາມປອດໄພຂອງເລືອດ, ຂະບວນການຈັດຫາເລືອດ, ການກວດທົດລອງ ການກະກຽມຜົນຜະລິດຂອງເລືອດ, ການຮັກສາ ແລະ ການແຈກຢາຍເລືອດ ແລະ ການສົ່ງເສີມການບໍລິຈາກເລືອດຢູ່ສາທາລະນະລັດເກົາຫຼີ, ສະພາບການປຸກລະດົມ ແລະ ການສະໜອງເລືອດໃຫ້ພຽງພໍ, ປອດໄພ ແລະ ທັນກັບເວລາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ປະກອບຄຳຄິດຄຳເຫັນຂອງຜູ້ເຂົ້າຮ່ວມກອງປະຊຸມຕໍ່ການປຸກລະດົມເລືອດ ແລະ ການສ້າງກົດໝາຍເລືອດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານຜູ້ຊົມ, ອົງການໄອຍະການປະຊາຊົນສູງສຸດ ແລະ ກະຊວງກະສິກຳ ແລະ ສິ່ງແວດລ້ອມ ລົງນາມບົດບັນທຶກຮ່ວມວ່າດ້ວຍການປະສານງານໃນການດຳເນີນຄະດີອາຊະຍາກຳຕໍ່ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ພິທີລົງນາມບົດບັນທຶກຮ່ວມວ່າດ້ວຍການປະສານງານໃນການດຳເນີນຄະດີອາຊະຍາກຳຕໍ່ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຈັດຂຶ້ນໃນວັນທີ 18 ທັນວາ 2025 ໂດຍການລົງນາມລະຫວ່າງທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ ແລະ ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ໂດຍມີຄະນະນຳ ແລະ ຜູ້ແທນຈາກພາກສ່ວນກ່ຽວຂ້ອງຂອງສອງຝ່າຍເຂົ້າຮ່ວມ. ການລົງນາມບົດບັນທຶກຮ່ວມສະບັບປັບປຸງຄັ້ງນີ້ ຖືເປັນການເສີມສ້າງກົນໄກທາງນິຕິກຳ ໃຫ້ການບັງຄັບໃຊ້ກົດໝາຍມີຄວາມເປັນເອກະພາບ, ມີປະສິດທິຜົນ, ໂປ່ງໃສ ແລະ ຍຸຕິທຳ, ອັນຈະປະກອບສ່ວນໃນການປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຂອງ ສປປ ລາວ ໃຫ້ມີຄວາມຍືນຍົງ ແລະ ສອດຄ່ອງກັບພັນທະການຮ່ວມມືລະດັບພາກພື້ນ ແລະ ສາກົນ. ການປັບປຸງບົດບັນທຶກການ ຮ່ວມກັນໃນຄັ້ງນີ້ ເປັນໄປຕາມຄວາມຈຳເປັນໃນການປັບໃຫ້ສອດຄ່ອງກັບສະພາບການໃໝ່ ແລະ ການປ່ຽນແປງດ້ານນິຕິກຳ, ໂດຍອີງໃສ່ກົດໝາຍວ່າດ້ວຍອົງການໄອຍະການປະຊາຊົນ ສະບັບປັບປຸງປີ 2024, ກົດໝາຍວ່າດ້ວຍສັດປ່າ ສະບັບປີ 2023 ແລະ ກົດໝາຍວ່າດ້ວຍສັດນ້ຳ ແລະ ການປະມົງ ສະບັບປີ 2023. ເນື້ອໃນຂອງບົດບັນທຶກຮ່ວມສະບັບປັບປຸງ ໄດ້ມີການປັບຈາກແປດມາເປັນເກົ້າຂໍ້ ໂດຍຂະຫຍາຍຂອບເຂດການປະສານງານໃຫ້ກວມເອົາການດຳເນີນຄະດີອາຊະຍາກຳດ້ານຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມທຸກຮູບແບບ, ລວມທັງອາຊະຍາກຳທີ່ມີລັກສະນະການຈັດຕັ້ງ ແລະ ຂ້າມຊາດ, ພ້ອມທັງເພີ່ມກົນໄກການແລກປ່ຽນຂໍ້ມູນ, ການຮ່ວມມືກັບເຈົ້າໜ້າທີ່ຕຳຫຼວດ ແລະ ການສະໜັບສະໜູນດ້ານວິຊາການ ແລະ ງົບປະມານຕາມກົດໝາຍກຳນົດ. ບັນດາທ່ານຫົວໜ້າກົມ, ຮອງກົມ ແລະ ພາກສ່ວນທີ່ກ່ຽວຂ້ອງຂອງກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ລົງຢ້ຽມຢາມສູນທົດລອງແນວພັນພືດທີ່ດີຮ່ວມມືລາວ-ຈີນທີ່ກວາງຊີ. ໃນວັນທີ 17 ທັນວາ 2025, ທ່ານ ວີລະພົນ ນວນແສງສີ ຮອງຫົວໜ້າສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ນຳພາຄະນະ ແລະ ພາກສ່ວນທີ່ກ່ຽວຂ້ອງຂອງກະຊວງ ລົງຢ້ຽມຢາມເບິ່ງສູນທົດລອງແນວພັນພືດທີ່ດີຮ່ວມມືລາວ-ຈີນ ກວາງຊີ ໂດຍການຕ້ອນຮັບຈາກທ່ານ ລຸຍເຟິງ ຕາງໜ້າຜູ້ປະຈຳການ ມາຈາກມະຫາວິທະຍາໄລເຕັກນິກວິຊາຊີບກະສິກຳກວາງຊີ ພ້ອມດ້ວຍຄະນະ. ໂອກາດນີ້ຄະນະຮັບຜິດຊອບໄດ້ລາຍງານສະພາບລວມ ແລະ ການຈັດຕັ້ງປະຕິບັດວຽກງານຢູ່ພາຍໃນສູນ ໃຫ້ກັບຄະນະຜູ້ແທນທີ່ເດີນທາງມາຢ້ຽມຢາມໄດ້ຮັບຮູ້ກ່ຽວກັບສູນ, ໂດຍສູນແຫ່ງນີ້ເປັນການຮ່ວມມືສອງລັດຖະບານລາວ-ຈີນ ແລະ ກະຊວງກະສິກຳທັງສອງຝ່າຍລາວ-ຈີນ ແມ່ນເຫັນດີໃຫ້ຝ່າຍລາວມອບໃຫ້ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ຝ່າຍຈີນມອບໃຫ້ວິທະຍາໄລເຕັກນິກວິຊາຊີບກະສິກຳແຂວງກວາງຊີ ແລະ ໄດ້ຮ່ວມມືລົງນາມເຊັນສັນຍາຮ່ວມມືກັນແຕ່ວັນທີ 5 ພະຈິກ 2013 ເປັນຕົ້ນມາ, ໂດຍໄດ້ຮັບການສະໜັບສະໜູນທາງດ້ານງົບປະມານຈາກແຂວງກວາງຊີ ແລະ ສິ້ນສຸດໂຄງການຮອດປີ 2038. ສູນແຫ່ງນີ້ເປັນສະຖາບັນຄົ້ນຄວ້າທົດລອງແນວພັນພືດໃໝ່, ສາທິດສົ່ງເສີມນຳໃຊ້ເຕັກນິກໃໝ່, ຝຶກອົບຮົມທາງດ້ານກະສິກຳ, ເປັນບ່ອນທ່ອງທ່ຽວຢ້ຽມຊົມສວນກະສິກຳທີ່ທັນສະໄໝໃນສະຖານທີ່ດຽວກັນ ແລະ ພັດທະນາໃຫ້ກາຍເປັນສູນທົດລອງທີ່ມີລະບົບພື້ນຖານໂຄງລ່າງຄົບຊຸດ ແລະ ໄດ້ຮັບມາດຕະຖານ, ນຳເຂົ້າແນວພັນພືດໃໝ່ທີ່ໄດ້ຮັບຜົນຜະລິດສູງ, ມີຄຸນນະພາບດີ, ທົນທານຕໍ່ແຫ້ງແລ້ງ, ທົນທານຕໍ່ພະຍາດ ແລະ ແມງໄມ້ສັດຕູພືດ ມາທົດສອບທີ່ປະເທດລາວ, ລວມທັງແນວພັນສາລີ, ແນວພັນເຂົ້າລູກປະສົມ, ພືດຜັກ ແລະ ສົ່ງເສີມສາທິດແນວພັນພືດໃໝ່, ລວມທັງດ້ານເຕັກນິກໃໝ່, ຍົກລະດັບປະລິມານການຜະລິດສະບຽງອາຫານ, ເພີ່ມຄວາມປອດໄພຂອງຜະລິດຕະພັນອາຫານ, ຊຸກຍູ້ ແລະ ປັບປຸງໂຄງປະກອບການຜະລິດກະສິກຳຂອງລາວ, ເພີ່ມກຳລັງການແຂ່ງຂັນຜົນຜະລິດກະສິກຳລາວ ແລະ ທັງກະຕຸ້ນໃຫ້ມີການຜະລິດກະສິກຳເຂດທ້ອງຖິ່ນໄດ້ຮັບການພັດທະນາໄປອີກບາດກ້າວໜຶ່ງ. ພ້ອມທັງຊ່ວຍພັດທະນາເສດຖະກິດຊົນນະບົດຂອງລາວໃຫ້ດີຂຶ້ນເທື່ອລະກ້າວ ແລະ ນອກຈາກນີ້ຍັງເປັນສະຖານທີ່ຝຶກອົບຮົມກະສິກຳ, ສ້າງບຸກຄະລາກອນ ແລະ ໃນແຕ່ລະປີ ຮັບນັກສຶກສາມາຈາກວິທະຍາໄລກະສິກຳໃນທົ່ວປະເທດມາຝຶກໄລຍະສັ້ນ, ຝຶກງານ, ຂຽນບົດຈົບຊັ້ນ ແລະ ໃຫ້ທຶນພະນັກງານໄປຮຽນຕໍ່ທີ່ມະຫາວິທະຍາໄລກະສິກຳກວາງຊີ. ຕະຫຼອດໄລຍະ 5 ປີທີ່ຜ່ານມາເຖິງປັດຈຸບັນ ແມ່ນໄດ້ນຳເຂົ້າແນວພັນພືດທີ່ດີມາປູກທົດສອບຜົນຜະລິດຫຼາຍກວ່າ 300 ແນວພັນ. ໃນນີ້ຄັດເລືອກໄດ້ແນວພັນທີ່ມີຄວາມແທດເໝາະ, ໃຫ້ຜົນຜະລິດສູງ, ມີຄຸນນະພາບ ແລະ ເປັນແນວພັນທີ່ຕະຫຼາດມີຄວາມຕ້ອງການໄດ້ເຖິງ 67 ແນວພັນ. ນອກນັ້ນໄດ້ດັດປັບ ສ້າງມາດຕະຖານເຕັກນິກການປູກ, ການບົວລະບັດຮັກສາເຂົ້າ, ສາລີ, ໝາກຖົ່ວເຫຼືອງ, ໝາກແຕງ, ແຄນຕາລູບ, ໝາກມັງກອນ, ສ້າງແປງສາທິດເຕັກນິກປູກພືດໄດ້ທັງໝົດຫົກຈຸດຄື ແປງປູກຜັກສະອາດ, ການປູກໝາກມັງກອນ, ເຂົ້າອິນຊີ, ການປູກກ້ວຍ, ປູກໝາກໜອດ. ນອກນັ້ນຍັງໄດ້ກໍ່ສ້າງພະນັກງານວິຊາການ ແລະ ຫຼຸດຜ່ອນຄວາມທຸກຍາກຂອງປະຊາຊົນຢູ່ບ້ານທ່າດອກຄຳ, ເມືອງໄຊທານີ, ນະຄອນຫຼວງວຽງຈັນຕື່ມອີກ. ທ່ານຜູ້ຊົມ, ກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈະໄຂຂຶ້ນໃນລະຫວ່າງວັນທີ 23 ຫາ 24 ທັນວາ 2025 ນີ້. ພະອາຈານ ອະທິປະໄຕ ໄມຕີຈິດ ຄະນະບໍລິຫານງານປະຈຳການ, ຫົວໜ້າຫ້ອງການບໍລິຫານສູນກາງ ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຖະແຫຼງຂ່າວໃນຕອນບ່າຍວັນທີ 17 ທັນວານີ້ ກ່ຽວກັບການດຳເນີນກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຂອງສູນກາງອົງການພຸດທະສາສະໜາສຳພັນລາວ ທີ່ຈະໄຂຂຶ້ນໃນລະຫວ່າງວັນທີ 23 ຫາ 24 ທັນວາ 2025. ກອງປະຊຸມຄັ້ງນີ້ມີຄວາມສຳຄັນຢ່າງຍິ່ງໃນການປະເມີນຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະໄໝທີ 8 ໃນໄລຍະ 5 ປີຜ່ານມາ ແລະ ກຳນົດທິດທາງແຜນການວຽກງານ ແລະ ຍຸດທະສາດໃໝ່ ເພື່ອສືບຕໍ່ເສີມສ້າງຄວາມເຂັ້ມແຂງໃຫ້ແກ່ກິດຈະການທາງພຸດທະສາສະໜາຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນ 5 ປີຕໍ່ໜ້າ ໃຫ້ມີຄວາມເຂັ້ມແຂງໜັກແໜ້ນທາງດ້ານກົງຈັກການຈັດຕັ້ງ, ແບບແຜນວິທີການເຮັດວຽກ ໃຫ້ຖືກຕ້ອງສອດຄ່ອງກັບຫຼັກສິນທຳຄຳສອນ, ທຳມະນູນສົງລາວ, ມະຕິຄຳສັ່ງ, ແນວທາງນະໂຍບາຍ, ດຳລັດ, ກົດໝາຍ ແລະ ລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍສົມທົບກັບບັນດາກະຊວງ, ອົງການພຸດທະສາສະໜາສຳພັນລາວນະຄອນຫຼວງ, ເມືອງ ແລະ ອຳນາດການປົກຄອງທີ່ກ່ຽວຂ້ອງ. ເນື້ອໃນທີ່ສຳຄັນຈະໄດ້ນຳມາພິຈາລະນາໃນກອງປະຊຸມໃນຄັ້ງນີ້ ປະກອບມີ ໜຶ່ງ ບົດລາຍງານຜົນສຳເລັດຂອງການຈັດຕັ້ງປະຕິບັດມະຕິຄະນະສົງສູນກາງ ອພສ ສະໄໝທີ 8 ແລະກະທິດທາງແຜນການວຽກງານໃນການພັດທະນາອົງການພຸດທະສາສະໜາໃນ ສປປ ລາວ ສະໄໝທີ 9 2026 ຫາ 2030. ພ້ອມດຽວກັນນັ້ນກໍໄດ້ຮັບຟັງການໂອ້ລົມຈາກກົມການເມືອງສູນກາງພັກ ຕໍ່ວຽກງານພຸດທະສາສະໜາ ແລະ ການປະກອບຄຳຄິດເຫັນຈາກສູນກາງແນວລາວສ້າງຊາດ ແລະ ຄຳຄິດເຫັນຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ, ຄຳຄິດເຫັນຂອງກະຊວງສຶກສາທິການ ແລະ ກິລາ, ຄຳຄິດເຫັນຂອງກະຊວງວັດທະນະທຳ ແລະ ທ່ອງທ່ຽວ. ໃນກອງປະຊຸມໃນຄັ້ງນີ້ຂອງຄະນະສົງ ຄາດວ່າຈະມີຜູ້ເຂົ້າຮ່ວມ ໂດຍປະມານຕັ້ງໄວ້ແມ່ນ 1000, ຕອນນີ້ແມ່ນມີຜູ້ສະເໜີເຂົ້າຮ່ວມແລ້ວ ມີບັດຈຳນວນຢູ່ 1270 ອົງທ່ານ. ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນອົງການຈັດຕັ້ງສູນກາງທີ່ເປັນຕົວແທນໃຫ້ແກ່ພະສົງ ແລະ ສາສະນິກະຊົນລາວທົ່ວປະເທດ, ມີພາລະບົດບາດໃນການນຳພາ, ຈັດຕັ້ງ ແລະ ຄຸ້ມຄອງກິດຈະການທາງພຸດທະສາສະໜາ ໃຫ້ສອດຄ່ອງກັບທຳມະນູນສົງລາວ ແລະ ກົດໝາຍຂອງລັດ, ລວມທັງການເຕົ້າໂຮມຄວາມສາມັກຄີຂອງພຸດທະສາສະນິກະຊົນ ແລະ ປະຊາຊົນລາວບັນດາເຜົ່າ ແລະ ການພົວພັນສາກົນກ່ຽວກັບສາສະໜາ ຕາມຂອບເຂດຄວາມຮັບຜິດຊອບຂອງຕົນ. ກະຊວງປ້ອງກັນຄວາມສະຫງົບ, ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຈະໄດ້ເລີ່ມເຮັດບັດປະຈຳຕົວດິຈິຕອນ ນັບຕັ້ງແຕ່ວັນທີ 17 ທັນວາ 2025 ນີ້ເປັນຕົ້ນໄປ ໃນຂອບເຂດທົ່ວປະເທດ. ອີງຕາມຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ສະບັບເລກທີ 945/ປກສ ລົງວັນທີ 3 ພຶດສະພາ 2025 ເພື່ອເປັນການປະຕິບັດຕາມແຈ້ງການສະບັບເລກທີ 8719/ຄກທ ລົງວັນທີ 16 ທັນວາ 2025 ເລື່ອງໃຫ້ພົນລະເມືອງລາວມາເຮັດບັດປະຈຳຕົວດິຈິຕອນໃນຂອບເຂດທົ່ວປະເທດ. ຍ້ອນຄວາມຮຽກຮ້ອງຕ້ອງການ ແລະ ເພື່ອຕອບສະໜອງກັບແນວທາງຂອງລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ ເພື່ອໃຫ້ງ່າຍຕໍ່ການຢັ້ງຢືນຕົວຕົນຂອງພົນລະເມືອງ. ດັ່ງນັ້ນ, ກະຊວງປ້ອງກັນຄວາມສະຫງົບ, ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຂໍແຈ້ງມາຍັງບັນດາທ່ານພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ ມາເຮັດບັດປະຈຳຕົວດິຈິຕອນຢູ່ຕາມຈຸດບໍລິການຄື ຂັ້ນສູນກາງ ຢູ່ກົມຄຸ້ມຄອງສຳມະໂນຄົວກໍ່ສ້າງຮາກຖານ, ຂັ້ນທ້ອງຖິ່ນຢູ່ກອງບັນຊາການ ປກສ ນະຄອນຫຼວງ, ບັນດາກອງບັນຊາການ ປກສ ແຂວງ, ບັນດາກອງບັນຊາການ ປກສ ເມືອງ, ນະຄອນ, ບ່ອນທີ່ຕົນເອງໄດ້ຈົດທະບຽນສຳມະໂນຄົວ ນັບຕັ້ງແຕ່ວັນທີ 17 ທັນວານີ້ເປັນຕົ້ນໄປ, ເຊິ່ງປັດຈຸບັນພວກເຮົາໄດ້ເລີ່ມມີການກະກຽມຄວາມພ້ອມຮອບດ້ານ ເພື່ອເປີດບໍລິການໃນຂອບເຂດທົ່ວປະເທດ. ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ສົ່ງກຳລັງໄປຊ່ວຍເຫຼືອບັນດາ ປກສ ຂັ້ນແຂວງ, ປກສ ຂັ້ນເມືອງ, ນະຄອນ ໃນການຈັດຕັ້ງປະຕິບັດວຽກງານດັ່ງກ່າວນີ້ ເພື່ອເປັນການເກັບກຳຂໍ້ມູນສຳມະໂນຄົວ ແລະ ບ່ອນອອກບັດປະຈຳຕົວດິຈິຕອນ ເລີ່ມຕັ້ງແຕ່ວັນທີ 17 ທັນວານີ້ເປັນຕົ້ນໄປ. ສຳລັບເອກະສານປະກອບມີ ຂໍອອກບັດປະຈຳຕົວຂອງພົນລະເມືອງ ແມ່ນຕ້ອງກະກຽມຄື ໜຶ່ງ ປຶ້ມສຳມະໂນຄົວ, ບັດປະຈຳຕົວແບບເກົ່າ ຫຼືວ່າບັດສີຂຽວ, ກັອບປີ້ພາສປອດຖ້າມີ ເປັນເອກະສານຢັ້ງຢືນຕົວຕົນ. ການນຸ່ງຖືແມ່ນນຸ່ງເຄື່ອງສຸພາບມີຄໍ ຍົກເວັ້ນເສື້ອສີຂາວ ເພາະຈະເຮັດໃຫ້ເວລາຖ່າຍຮູບບັດປະຈຳຕົວບໍ່ງາມ. ທ່ານຜູ້ຊົມ ໄປທີ່ແຈ້ງການການປິດເສັ້ນທາງດ່ວນຢູ່ຊ່ວງໄລຍະເສັ້ນທາງຈາກນະຄອນຫຼວງວຽງຈັນໄປຫານາຊອນ, ເຊິ່ງເພິ່ນຈະໄດ້ຈັດກິດຈະກຳການແຂ່ງຂັນແລ່ນມິນິມາລາທອນຂອງທາງດ່ວນໃນໄລຍະຊ່ວງນະຄອນຫຼວງວຽງຈັນຫາວັງວຽງ. ເພື່ອຕ້ອນຮັບປີໃໝ່ 2020 ເພື່ອເປັນການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ 2 ທັນວາ ຄົບຮອບ 50 ປີ ແລະ ສະເຫຼີມສະຫຼອງວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ພ້ອມທັງສະເຫຼີມສະຫຼອງການດຳເນີນກິດຈະການຂອງທາງດ່ວນຊ່ວງແຕ່ນະຄອນຫຼວງວຽງຈັນຫາວັງວຽງຄົບຮອບ 5 ປີ. ສະນັ້ນ ທາງດ່ວນຊ່ວງແຕ່ນະຄອນຫຼວງວຽງຈັນຫາວັງວຽງ ຈຶ່ງໄດ້ຈັດກິດຈະກຳການແຂ່ງຂັນແລ່ນມິນິມາລາທອນຂຶ້ນ ໃນວັນທີ 20 ທັນວາ 2025 ທີ່ຈະມາເຖິງນີ້, ເລີ່ມແຕ່ເວລາ 4 ໂມງ 00 ຈົນຮອດ 12 ໂມງ 00. ເພາະສະນັ້ນ ເພື່ອຮັບປະກັນຄວາມປອດໄພໃຫ້ແກ່ການແຂ່ງຂັນ, ທາງບໍລິສັດທາງດ່ວນຂໍແຈ້ງມາຍັງຜູ້ຂັບຂີ່ ແລະ ຜູ້ນຳໃຊ້ທາງດ່ວນທຸກໆທ່ານ, ຈຶ່ງທາງເພິ່ນຈະໄດ້ປິດເສັ້ນທາງຊົ່ວຄາວລະຫວ່າງສະຖານີເກັບເງິນນະຄອນຫຼວງວຽງຈັນ ຫາສະຖານີເກັບເງິນບ້ານນາຊອນ ຕັ້ງແຕ່ເວລາ 17 ໂມງ ຂອງວັນທີ 19 ທັນວາ 2025 ຫາເວລາ 12 ໂມງຂອງວັນທີ 20 ທັນວາ 2025. ຫາກທ່ານໃດມີແຜນທີ່ຈະເດີນທາງແຕ່ວຽງຈັນຫາວັງວຽງ ແລະ ວັງວຽງຫາວຽງຈັນ ແມ່ນກະລຸນາເຂົ້າອອກສະຖານີເກັບເງິນນາຊອນເສຍກ່ອນໃນໄລຍະນັ້ນ. ດັ່ງນັ້ນ ທາງພວກເຮົາຂໍອະໄພ ແລະ ກໍຂໍຄວາມສະດວກມາຍັງຄັ້ງນີ້ດ້ວຍ ແລະ ຂໍຂອບໃຈທຸກທ່ານທີ່ໃຫ້ຄວາມເຂົ້າໃຈ ແລະ ສະໜັບສະໜູນພວກເຮົາມາໂດຍຕະຫຼອດ, ເຊິ່ງພວກເຮົາຈະພັດທະນາ ແລະ ໃຫ້ບໍລິການຢ່າງຕໍ່ເນື່ອງ ເພື່ອສ້າງເງື່ອນໄຂໃນການເດີນທາງທີ່ດີໃຫ້ແກ່ທຸກໆທ່ານ. ສຳລັບທ່ານໃດທີ່ຈະເດີນທາງໃນໄລຍະນັ້ນ ກໍຂໍໃຫ້ເວັ້ນໄລຍະທາງໄປກ່ອນ ເພາະວ່າເພິ່ນຈະຈັດກິດຈະກຳແລ່ນມິນິມາລາທອນ. ເຈົ້າ, ໄປຕໍ່ທີ່ໂຮງຮຽນ ມ.ຕົ້ນ ຕອກອົງແກ້ວ ແລະ ມສ ບໍ່ເຫຼັກຕະນຶບ ເຊິ່ງໄດ້ຮັບອຸປະຖຳເປັນອຸປະກອນການຮຽນຈາກທາງທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງເຊກອງ. ໃນລະຫວ່າງວັນທີ 16 ຫາ 17 ທັນວາ 2025 ທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງເຊກອງ ໄດ້ນຳອຸປະກອນການຮຽນ ແລະ ອຸປະກອນກິລາ ມູນຄ່າເກືອບ 20 ລ້ານກີບ ມອບໃຫ້ແກ່ນ້ອງນັກຮຽນຈາກໂຮງຮຽນ ມ.ຕົ້ນ ຕອກອົງແກ້ວ ເມືອງລະມາມ ແລະ ໂຮງຮຽນ ມສ ບໍ່ເຫຼັກຕະນຶບ ເມືອງກະລຶມ ໂດຍມີທ່ານ ຄຳເພີນ ຈະເລີນຮັກ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງກະລຶມ ແລະ ທ່ານ ສົມພົງ ແກ້ວມະນີເພັດ ຜູ້ອຳນວຍການໂຮງຮຽນ ມ.ຕົ້ນ ຕອກອົງແກ້ວ, ທ່ານ ບຸນມິກ ດວງສະຫວັນ ຜູ້ອຳນວຍການໂຮງຮຽນ ມສ ບໍ່ເຫຼັກຕະນຶບ ແລະ ອົງການປົກຄອງບ້ານ, ຄະນະອຳນວຍການ, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ທ່ານ ໄຊຊະນະ ພົມມາສີ ໄດ້ກ່າວວ່າ ການມອບເຄື່ອງຊ່ວຍເຫຼືອສອງໂຮງຮຽນໃນຄັ້ງນີ້ ແມ່ນເພື່ອເປັນການສ້າງກິດຈະກຳສະເຫຼີມສະຫຼອງວັນຫັນເປັນທຸລະກິດຂອງທະນາຄານການຄ້າຕ່າງປະເທດລາວມະຫາຊົນຄົບຮອບ 36 ປີ ກໍຄືວັນທີ 1 ພະຈິກ 1989 ຫາ 1 ພະຈິກ 2025 ແລະ ຕົນເອງກໍຮູ້ສຶກເປັນກຽດ ແລະ ດີໃຈທີ່ໄດ້ຕາງໜ້າໃຫ້ແກ່ຄະນະພັກຄະນະນຳ ຂອງທະນາຄານການຄ້າຕ່າງປະເທດລາວມະຫາຊົນ ໄດ້ມາຢ້ຽມຢາມ ແລະ ນຳເອົາອຸປະກອນການຮຽນ, ອຸປະກອນກິລາ ມາມອບໃຫ້ແກ່ສອງໂຮງຮຽນດັ່ງກ່າວ, ເຊິ່ງສະແດງໃຫ້ເຫັນເຖິງຄວາມເປັນຫ່ວງເປັນໃຍຈາກຄະນະພັກຄະນະນຳຂອງທະນາຄານການຄ້າຕ່າງປະເທດລາວມະຫາຊົນ ທີ່ມີຕໍ່ນ້ອງນັກຮຽນສອງໂຮງຮຽນແຫ່ງນີ້ ແລະ ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ໃນການປະກອບສ່ວນໃນການພັດທະນາວຽກງານການສຶກສາ ແລະ ກິລາ. ເຖິງແມ່ນວ່າເຄື່ອງຂອງເຫຼົ່ານີ້ຈະບໍ່ຫຼາຍ, ແຕ່ກໍເຊື່ອໝັ້ນວ່າຈະສ້າງປະໂຫຍດໃຫ້ແກ່ລູກຫຼານຂອງໂຮງຮຽນແຫ່ງນີ້ບໍ່ຫຼາຍກໍໜ້ອຍ. ກໍດີໃຈນຳນ້ອງໆທັງສອງໂຮງຮຽນທີ່ໄດ້ຮັບອຸປະກອນການສຶກສາ ແລະ ອຸປະກອນກິລາ. ເຈົ້າ. ເຈົ້າ, ທ່ານຜູ້ຊົມໄປຕິດຕາມທາງທ້ອງຖິ່ນ. ໂຄງການກະສິກຳເພື່ອໂພຊະນາການໄລຍະ 2 ມອບທຶນສວນຄົວໃຫ້ຄອບຄົວບ້ານເປົ້າໝາຍ 15 ບ້ານຂອງເມືອງຊານໄຊ ແຂວງອັດຕະປື ລວມມູນຄ່າ 1 ຕື້ 700 ລ້ານກວ່າກີບ. ເປັນກຽດມອບຂອງທ່ານ ກົງໃຈ ສີລະວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ ແຂວງອັດຕະປື ແລະ ຕາງໜ້າປະຊາຊົນຮັບໂດຍທ່ານ ຄຳສຸກ ພູນປະເສີດ ຮອງປະທານຄະນະກຳມະການປົກຄອງເມືອງຊານໄຊ ໂດຍສອງໜ້າພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ທ່ານ ກົງໃຈ ສີລະວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ ແຂວງອັດຕະປື ໄດ້ມີຄຳເຫັນວ່າ ໂຄງການກະສິກຳເພື່ອໂພຊະນາການໄລຍະ 2 ໄດ້ມອບທຶນສວນຄົວໃຫ້ປະຊາຊົນເມືອງຊານໄຊຄັ້ງນີ້ ແມ່ນເພື່ອສົ່ງເສີມເຮັດໃຫ້ຄົວເຮືອນຂອງເປົ້າໝາຍໂຄງການໄດ້ຮັບການປັບປຸງດີຂຶ້ນ, ຮັບປະກັນສະບຽງອາຫານ ແລະ ໂພຊະນາການ, ສົ່ງເສີມການຜະລິດແບບຕະຫຼາດຕໍ່ກັບການປ່ຽນແປງດິນຟ້າອາກາດ ແລະ ເພີ່ມລາຍຮັບຕໍ່ກຸ່ມເປົ້າໝາຍໃຫ້ສູງຂຶ້ນເມື່ອຮອດປີ 2030. ການມອບຮັບທຶນສວນຄົວຄັ້ງນີ້ປະກອບດ້ວຍເງິນສະໜັບສະໜູນເພື່ອກຽມຄວາມພ້ອມຊື້ແນວພັນພືດ ແລະ ອຸປະກອນການກະເສດ, ເຊິ່ງບັນດາບ້ານ ແລະ ຄອບຄົວທີ່ໄດ້ຮັບເທື່ອນີ້ແມ່ນໄດ້ຜ່ານການອົບຮົມຄວາມຮູ້ດ້ານການເຮັດສວນຄົວ ຈາກໂຄງການດັ່ງກ່າວຕາມແນວທາງເສດຖະກິດພໍພຽງ ເພື່ອໃຫ້ຄອບຄົວສາມາດນຳໄປໃຊ້ປະໂຫຍດໃນຊີວິດປະຈຳວັນ. ໂຄງການດັ່ງກ່າວເປັນສ່ວນໜຶ່ງຂອງຄວາມຮັບຜິດຊອບຕໍ່ສັງຄົມ ທີ່ມຸ່ງຫວັງຍົກລະດັບຄຸນນະພາບຊີວິດຂອງປະຊາຊົນ, ສົ່ງເສີມການເພິ່ງພາຕົນເອງ ແລະ ສ້າງຄວາມເຂັ້ມແຂງໃຫ້ກັບຊຸມຊົນໃນໄລຍະຍາວ. ທ່ານ ຄຳສຸກ ບຸນປະເສີດ ຮອງປະທານຄະນະກຳມະການປົກຄອງເມືອງຊານໄຊ ຕາງໜ້າຕົວແທນຄອບຄົວຜູ້ຮັບທຶນ ໄດ້ສະແດງຄວາມຂອບໃຈມາຍັງພາກລັດ ກໍຄືໂຄງການກະສິກຳເພື່ອໂພຊະນາການໄລຍະ 2 ປະຈຳແຂວງອັດຕະປື ທີ່ໄດ້ໃຫ້ການສະໜັບສະໜູນທຶນຮອນແກ່ປະຊາຊົນ, ພ້ອມຢືນຢັນວ່າ ການນຳທຶນທີ່ໄດ້ຮັບຄັ້ງນີ້ໄປມອບຕໍ່ໃຫ້ປະຊາຊົນຕາມເປົ້າໝາຍໃຫ້ທົ່ວເຖິງ ແລະ ພ້ອມຈະຊຸກຍູ້ການນຳໃຊ້ທຶນດັ່ງກ່າວໃຫ້ເກີດປະໂຫຍດສູງສຸດ ເພື່ອພັດທະນາສວນຄົວ, ພັດທະນາຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ລັດຖະມົນຕີກະຊວງການເງິນ ພ້ອມດ້ວຍຄະນະ ລົງເຄື່ອນໄຫວວຽກງານຢູ່ທີ່ແຂວງຈຳປາສັກ. ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ ໃຫ້ກຽດຕ້ອນຮັບທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ພ້ອມຄະນະ ທີ່ມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງຈຳປາສັກ. ໃນໂອກາດຕ້ອນຮັບ, ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ໄດ້ລາຍງານໂດຍສັງເຂບກ່ຽວກັບການພັດທະນາເສດຖະກິດຂອງແຂວງ ສະເພາະແມ່ນການຈັດເກັບລາຍຮັບ, ເຊິ່ງເຫັນວ່າມີຜົນສຳເລັດຕາມລະດັບຄາດໝາຍ. ພ້ອມນີ້ກໍສະເໜີຕໍ່ກະຊວງການເງິນໄດ້ສືບຕໍ່ຊຸກຍູ້ໃຫ້ການຊ່ວຍເຫຼືອດ້ານວຽກງານການເງິນຂອງແຂວງຫັນເປັນທັນສະໄໝ ແລະ ໃຫ້ການຊ່ວຍເຫຼືອດ້ານວິຊາການດ້ວຍການຝຶກອົບຮົມດ້ານວຽກງານວິຊາສະເພາະຂອງຂະແໜງການເງິນ. ໂອກາດນີ້, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ກໍໄດ້ສະແດງຄວາມຊົມເຊີຍຕໍ່ຄະນະນຳອົງການປົກຄອງແຂວງຈຳປາສັກ ທີ່ໄດ້ນຳພາຊີ້ນຳວຽກງານຂົງເຂດການເງິນໃຫ້ມີການພັດທະນາຢ່າງມີຜົນສຳເລັດໃນແຕ່ລະດ້ານ, ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ຕາມແຜນການ ຫຼື ລື່ນແຜນ. ພ້ອມນີ້ກໍຍົກໃຫ້ເຫັນປັດຈຸບັນໃນໄລຍະການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ເຊິ່ງແຂວງຈຳປາສັກກໍໄດ້ຈັດຕັ້ງປະຕິບັດຢ່າງແຂງແຮງ. ໄດ້ມີກອງປະຊຸມຮັບຟັງຄຳເຫັນປຶກສາຫາລືຜົນກະທົບ ແລະ ແນວທາງປ້ອງກັນຈາກໄພນ້ຳຖ້ວມຂອງບັນດາບ້ານລຸ່ມເຂື່ອນນ້ຳງຽບ 1 ທີ່ແຂວງບໍລິຄຳໄຊ. ພາຍໃຕ້ການເປັນປະທານຂອງທ່ານ ຄອນສະຫວັນ ສຸຂະເສີມ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີຄະນະພະແນກ, ຫົວໜ້າຂະແໜງ, ພະນັກງານວິຊາການທີ່ຮັບຜິດຊອບວຽກງານທີ່ກ່ຽວຂ້ອງ, ຕະຫຼອດຮອດຕາງໜ້າເລຂາພັກບ້ານລຸ່ມເຂື່ອນນ້ຳງຽບ 1 ຄື ບ້ານຫາດຍື່ນ, ບ້ານທ່າເຮືອ, ບ້ານຊົມຊື່ນ, ນ້ຳປ່າ, ສອງຄອນ, ທົ່ງນ້ອຍ, ທົ່ງໃຫຍ່, ຊະນະໄຊ ແລະ ບ້ານນ້ຳງຽບເຂົ້າຮ່ວມ. ຈຸດປະສົງໃນການຈັດກອງປະຊຸມໃນຄັ້ງນີ້ ກໍເພື່ອເປັນການຮັບຟັງການລາຍງານຄືນສະພາບຄວາມເສຍຫາຍໃນດ້ານຕ່າງໆ ຈາກໄພພິບັດນ້ຳຖ້ວມຂອງພໍ່ແມ່ປະຊາຊົນເຂດບ້ານລຸ່ມເຂື່ອນນ້ຳງຽບ 1 ໃນໄລຍະຜ່ານມາຈາກຕາງໜ້າເລຂາພັກບ້ານທີ່ກ່ຽວຂ້ອງ, ເຊິ່ງກໍຄືບັນດາຂໍ້ສະດວກ, ຂໍ້ຫຍຸ້ງຍາກໃນດ້ານຕ່າງໆ ແລະ ວິທີແກ້ໄຂ ໃນເມື່ອເຫດການໄພພິບັດນ້ຳຖ້ວມດັ່ງກ່າວເກີດຂຶ້ນໃນຕໍ່ໜ້າ. ທັງນີ້ກໍເພື່ອເປັນການຮັບຟັງຄຳຄິດເຫັນຂອງພໍ່ແມ່ປະຊາຊົນຂັ້ນທ້ອງຖິ່ນຮາກຖານທີ່ໄດ້ຮັບຜົນກະທົບໂດຍກົງ ເພື່ອຊອກຫາວິທີແກ້ໄຂຕໍ່ກັບຜົນກະທົບໄພພິບັດດັ່ງກ່າວຮ່ວມກັນໃນຕໍ່ໜ້າ ແລະ ທິດທາງແຜນການຟື້ນຟູຊີວິດການເປັນຢູ່ຮ່ວມກັນໃນຕໍ່ໜ້າໃຫ້ມີຄວາມຖືກຕ້ອງສອດຄ່ອງ. ພ້ອມດຽວກັນນັ້ນກໍເພື່ອເປັນການເກັບກຳຂໍ້ມູນ ແລະ ຄຳຄິດເຫັນຂອງພໍ່ແມ່ປະຊາຊົນຜ່ານພະແນກການທີ່ກ່ຽວຂ້ອງ ເພື່ອນຳເອົາຂໍ້ມູນອັນສຳຄັນດັ່ງກ່າວນຳສະເໜີຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຊຸດທີ 4 ທີ່ຈະໄຂຂຶ້ນໃນລະຫວ່າງວັນທີ 17 ຫາ 19 ທັນວາ 2025 ໃຫ້ໄດ້ຮັບການປັບປຸງແກ້ໄຂ ແລະ ດຳເນີນໄປດ້ວຍຜົນສຳເລັດຢ່າງຈົບງາມຕື່ມອີກ. ໄດ້ມີພິທີມອບຮັບໜ້າທີ່ລະຫວ່າງເຈົ້າແຂວງໄຊຍະບູລີ ແລະ ປະທານຄະນະກຳມະການປົກຄອງແຂວງໄຊຍະບູລີຜູ້ໃໝ່. ໃນພິທີ ທ່ານ ພົງສະຫວັນ ສິດທະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງໄຊຍະບູລີຜູ້ເກົ່າ ໄດ້ຂຶ້ນຜ່ານບົດສະຫຼຸບການຊີ້ນຳນຳພາວຽກງານຮອບດ້ານໃນໄລຍະຜ່ານມາວ່າ ໄດ້ນຳພາຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 6 ແລະ ຄັ້ງທີ 7, ແຜນປະຈຳປີ ສາມາດບັນລຸຄາດໝາຍວາງໄວ້. ເສດຖະກິດຂອງແຂວງໄດ້ຮັບການຂະຫຍາຍຕົວເພີ່ມຂຶ້ນໃນແຕ່ລະປີ. ຄາດໝາຍສູ້ຊົນມະຫາພາກຂອງແຂວງ ສາມາດຈັດຕັ້ງປະຕິບັດບັນລຸຄາດໝາຍ ແລະ ມີບາງຄາດໝາຍລື່ນແຜນວາງໄວ້ ຄື ການຈັດເກັບລາຍຮັບເຂົ້າງົບປະມານ, ມູນຄ່າສົ່ງອອກສິນຄ້າ, ຄາດໝາຍການຜະລິດເຂົ້າ, ການປູກພືດເປັນສິນຄ້າ. ຜົນເດັ່ນແມ່ນການປູກຢາງພາລາ, ກາເຟ ແລະ ອື່ນໆ. ພື້ນຖານອຸດສາຫະກຳປຸງແຕ່ງ, ໂຮງສີເຂົ້າ, ໂຮງອົບສາລີ, ໝາກເດືອຍ, ສາງເຢັນເກັບມ້ຽນໝາກຖົ່ວເຫຼືອງ, ໂຮງງານແປ້ງມັນຕົ້ນ, ໂຮງງານຢາງພາລາ, ໂຮງງານເຂົ້າຈີ່, ເຂົ້າໜົມ, ເສັ້ນໝີ່, ເສັ້ນເຝີ, ໂຮງງານຂ້າສັດທັນສະໄໝ, ອຸດສາຫະກຳພະລັງງານໄຟຟ້າຂະໜາດໃຫຍ່, ຂະໜາດນ້ອຍ, ຜະລິດຕະພັນຫັດຖະກຳຕ່ຳແຜ່ນແພ, ຈັກສານ ແລະ ອື່ນໆ ໄດ້ມີໜໍ່ແໜງ ແລະ ມີທ່າອ່ຽງຂະຫຍາຍຕົວເພີ່ມຂຶ້ນເປັນກ້າວໆ. ພື້ນຖານໂຄງລ່າງ, ຖະໜົນຫົນທາງ, ທາງຫຼວງແຫ່ງຊາດ, ທາງເຊື່ອມໂຍງເຊື່ອມຈອດກັບອະນຸພາກພື້ນລາຊະອານາຈັກໄທ, ສາທາລະນະລັດສັງຄົມນິຍົມຫວຽດນາມ, ສາທາລະນະລັດປະຊາຊົນຈີນ, ເຊື່ອມກັບບັນດາແຂວງພາກເໜືອ, ເມືອງມໍລະດົກໂລກ ຫຼວງພະບາງ ແລະ ເຊື່ອມເຂົ້າເຂດໃຈກາງນະຄອນຫຼວງວຽງຈັນ, ທາງຫຼວງຂອງແຂວງສູ່ບັນດາເມືອງ ແລະ ທາງເຂົ້າຫາເຂດຊົນນະບົດຫຼາຍເສັ້ນ ໄດ້ຮັບການພັດທະນາຍົກລະດັບປູຢາງສອງຊັ້ນ, ເຮັດໃຫ້ການໄປມາຫາສູ່, ການຂົນສົ່ງໂດຍສານ, ຂົນສົ່ງສິນຄ້າໄດ້ມີຄວາມສະດວກດີຂຶ້ນ. ໄດ້ສຸມໃສ່ຢ່າງຕັ້ງໜ້າໃນການສືບຕໍ່ພັດທະນາຊົນນະບົດຮອບດ້ານ ແລະ ແກ້ໄຂຄວາມທຸກຍາກຕາມດຳລັດເລກທີ 348 ຂອງລັດຖະບານ, ໂດຍການນຳພາຈັດຕັ້ງການປະເມີນໃນແຕ່ລະປີຢ່າງເປັນປົກກະຕິ ເພື່ອແກ້ໄຂຄອບຄົວທຸກຍາກ, ບ້ານທຸກຍາກ, ເມືອງທຸກຍາກ ໄດ້ບັນລຸຕາມຄາດໝາຍເປັນສ່ວນໃຫຍ່. ປະເມີນຕາມດຳລັດດັ່ງກ່າວໃນປີ 2023 ຍັງຄອບຄົວບໍ່ທັນພົ້ນທຸກ 21,902 ຄອບຄົວ, ເທົ່າກັບ 27.26 ສ່ວນຮ້ອຍ. ຜົນເດັ່ນແມ່ນສາມາດຮັບຮອງເອົາເມືອງຄອບເປັນເມືອງພົ້ນທຸກ, ສ້າງບ້ານບົວບານເມືອງຫວ້າ ສາມາດບັນລຸມາດຕະຖານບ້ານໃຫຍ່ກາຍເປັນຕົວເມືອງນ້ອຍໃນຊົນນະບົດ. ຈາກນັ້ນໃນພິທີໄດ້ມອບມະຕິຕົກລົງຂອງກົມການເມືອງສູນກາງພັກ, ດຳລັດຂອງນາຍົກລັດຖະມົນຕີ ໃຫ້ເລຂາຄະນະບໍລິຫານງານພັກແຂວງ ເຈົ້າແຂວງໄຊຍະບູລີຜູ້ເກົ່າ ແລະ ມອບດຳລັດຂອງນາຍົກລັດຖະມົນຕີ ໃຫ້ປະທານຄະນະກຳມະການປົກຄອງແຂວງໄຊຍະບູລີຜູ້ໃໝ່. ພ້ອມທັງເຊັນບົດບັນທຶກມອບຮັບໜ້າທີ່ລະຫວ່າງທ່ານ ພົງສະຫວັນ ສິດທະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງໄຊຍະບູລີຜູ້ເກົ່າ ກັບທ່ານ ດວງຕາ ໄຊວຸດ ຮອງເລຂາຄະນະບໍລິຫານງານພັກແຂວງ, ປະທານຄະນະກຳມະການປົກຄອງແຂວງໄຊຍະບູລີຜູ້ໃໝ່, ໂດຍຊ້ອງໜ້າທ່ານນາງ ສີໃສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ ແລະ ຜູ້ເຂົ້າຮ່ວມເປັນສັກຂີພິຍານ. ພ້ອມນັ້ນ, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງໄຊຍະບູລີ ວ່າດ້ວຍການແຕ່ງຕັ້ງທ່ານ ອາເມ ຊົງຢາເລັງ ແລະ ທ່ານ ບຸດສະກອນ ອິນທະລັງສີ ເປັນຮອງປະທານຄະນະກຳມະການປົກຄອງແຂວງໄຊຍະບູລີ, ພ້ອມທັງມອບຂໍ້ຕົກລົງ ໂດຍການໃຫ້ກຽດມອບຂອງທ່ານ ດວງຕາ ໄຊວຸດ ຮອງເລຂາຄະນະບໍລິຫານງານພັກແຂວງ, ປະທານຄະນະກຳມະການປົກຄອງແຂວງໄຊຍະບູລີ. ໄດ້ມີກອງປະຊຸມຄັ້ງປະຖົມມະລຶກຂອງຄະນະກຳມະການເລືອກຕັ້ງຂັ້ນແຂວງ, ເຊິ່ງຈັດຂຶ້ນຢູ່ທີ່ແຂວງຜົ້ງສາລີ. ໃນກອງປະຊຸມ, ທ່ານ ພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງຜົ້ງສາລີ, ປະທານຄະນະກຳມະການເລືອກຕັ້ງຂັ້ນແຂວງ ໄດ້ມີຄຳເຫັນ ແລະ ກ່າວເປີດກອງປະຊຸມຢ່າງເປັນທາງການ, ເຊິ່ງບາງຕອນທ່ານໄດ້ກ່າວວ່າ, ກອງປະຊຸມຄັ້ງປະຖົມມະລຶກຂອງຄະນະກຳມະການເລືອກຕັ້ງຂັ້ນແຂວງ ແມ່ນເພື່ອຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈມະຕິ 26/ກມສພ ຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຊີ້ນຳຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ແລະ ມະຕິຂອງຄະນະກຳມະການເລືອກຕັ້ງຂັ້ນແຂວງ, ພ້ອມທັງເປັນການຄົ້ນຄວ້າ, ປຶກສາຫາລື, ສ້າງຄວາມເປັນເອກະພາບໃນການກະກຽມ ແລະ ຮັບໃຊ້ໃຫ້ແກ່ການຈັດຕັ້ງປະຕິບັດວຽກງານການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ຂອງບັນດາຄະນະກຳມະການເລືອກຕັ້ງຂັ້ນແຂວງ ແລະ ບັນດາອະນຸກຳມະການເລືອກຕັ້ງຂັ້ນແຂວງ. ພ້ອມນີ້ ທ່ານ ທອງສີ ເສົາສຸລິພົມ ປະທານສະພາປະຊາຊົນແຂວງ, ຮອງປະທານຄະນະກຳມະການເລືອກຕັ້ງຂັ້ນແຂວງ ໄດ້ຜ່ານມະຕິສະບັບເລກທີ 26/ກມສພ ຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງຄະນະພັກທຸກຂັ້ນຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5. ຜ່ານບົດລາຍງານການກະກຽມວຽກງານການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5. ນອກຈາກນັ້ນ, ຜ່ານມະຕິສະບັບເລກທີ 668/ຄປຈຂ ຂອງຄະນະປະຈຳສະພາປະຊາຊົນແຂວງ ວ່າດ້ວຍການແຕ່ງຕັ້ງຄະນະກຳມະການເລືອກຕັ້ງຂັ້ນແຂວງ. ໃນກອງປະຊຸມຍັງໄດ້ຜ່ານບັນດາເອກະສານສຳຄັນຫຼາຍສະບັບຄື ມະຕິວ່າດ້ວຍການແຕ່ງຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການເລືອກຕັ້ງຂັ້ນແຂວງ, ແຜນການດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 2 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5. ໃນກອງປະຊຸມ, ບັນດາທ່ານທີ່ເຂົ້າຮ່ວມກອງປະຊຸມໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາຕໍ່ກັບບັນດາເອກະສານດັ່ງກ່າວ ບົນພື້ນຖານເພື່ອຄວາມເປັນເອກະພາບໃນການຈັດຕັ້ງປະຕິບັດ. ທ່ານຜູ້ຊົມ, ທັງໝົດນີ້ຄືການລາຍງານຂ່າວເຊົ້າຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ມາຮອດນີ້, ໂຄສົກທັງສອງພ້ອມດ້ວຍທີມງານຂ່າວຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.